ສຳລັບອັນມື້ນີ້ກະຖືວ່າເປັນການອັນໂມ່ເຂົ້າ ຫຼືວ່າເອີ້ນວ່າປັ່ນເຂົ້າເນາະ ທາງບ້ານພູວັງພີ້ນະ. ແລ້ວໂຕນີ້ກະເປັນພີ່ເປັນນ້ອງ ເປັນອ້າຍເປັນນ້ອງມາ ເພິ່ນອັນມາຊ່ວຍວຽກ ກໍຕ້ອງໄດ້ກິນເຫຼົ້າໄຮ່. ສຳລັບອັນເດັກນ້ອຍເພິ່ນກະຫຼິ້ນເຟືອງເນາະ. ອັນຄລິບນີ້ຕູວັງຊິມາເວົ້າແບບນີ້ເນາະ ຕູວັງຕັດຕໍ່ຫັ້ນນະ ຈະແລ້ວແຕ່ຢາກໃສ່ບ່ອນໃດ ຮູບໃສ່ຮູບໃສ່ບ່ອນນີ້ບ່ອນນັ້ນ ມັນຈະບໍ່ມີວັກບໍ່ມີຕອນ ບໍ່ມີອັນລາຍລະອຽດຂອງມັນເນາະ. ອາດຈະມີທາງໜ້າມາໃສ່ທາງຫຼັງ ທາງຫຼັງມາໃສ່ທາງໜ້າໄປ ເພາະວ່າຕອນທີ່ວ່າຕູວັງຕັດນີ້ກະກິນເຫຼົ້າເມົາແດ່ເນາະ ກະເລີຍບໍ່ທັນຈະຈັດແຈງໃຫ້. ເດັກນ້ອຍເພິ່ນກະຫຼິ້ນມ່ວນເນາະ ຄົນເຖົ້າເພິ່ນກິນເຫຼົ້າໄຮ່ ໂຕນີ້ຈະເປັນເຫຼົ້າໄຮ່ຂອງເຜົ່າກຶມມຸເນາະ. ເປັນເຜົ່າກຶມມຸ ເພິ່ນກະຈະໄດ້ພາກັນກິນອັນເຫຼົ້າໄຮ່. ການຂົນສົ່ງເຂົ້າເມືອບ້ານເມືອເຮືອນ ມັນຕ້ອງໃຊ້ລົດເດີນຕາມລົດອີແຕັກເນາະ ເພາະວ່າອັນຈະເອົາລົດໃຫຍ່ຄືລົດອັນ ລົດປະເພດອັນຮອນໄດບໍ ແນວນີ້ແນວນັ້ນໄປບໍ່ໄດ້ເນາະ ເພາະວ່າທາງມັນເປ່ເພຫຼາຍປີນີ້ຫັ້ນນະ. ກະເລີຍເອົາອັນຄວາມສາມັກຄີອັນພີ່ນ້ອງເພິ່ນກະເອົາລົດໄຖລົດເດີນຕາມມາສາມຄັນມື້ນີ້ນະ. ຂອງຕູວັງກະຄັນໜຶ່ງ ແລ້ວກະພີ່ນ້ອງກະມາຊ່ວຍອີກສອງສາມຄັນໄປ ກະມ່ວນຢູ່ເດ້ພີ່ນ້ອງ ກະມ່ວນຢູ່. ເພິ່ນກະເອົາກັບໄປເທື່ອລະ 12 13 ກະສອບ 12 13 ເປົານີ້ແຫຼະ. ແລ້ວກະບັດນີ້ ມັນອຸ້ມເຣາະຍັງ ມັນໜ້າເອືອກເລີຍ. ມັນກະຄືການທີ່ວ່າເຮົາອັນມີຄວາມສາມັກຄີ ກົມກຽວ ຍາມເຮົາອັນເຮັດແບບນີ້ ພີ່ນ້ອງກໍມາຊ່ວຍ ຍາມພີ່ນ້ອງອັນໂມ່ເຂົ້າ ຫຼືວ່າກ່ຽວເຂົ້າ ການເຮັດວຽກແຕ່ລະອັນນີ້ນະ ກໍຕ້ອງໄດ້ໄປຊ່ວຍເຊິ່ງກັນແລະກັນເນາະ ບໍ່ວ່າຈະເປັນເຮົາ ບໍ່ວ່າຈະເປັນເຂົາ ຕ້ອງໄດ້ຊ່ວຍກັນເນາະ. ນີ້ກໍເປັນການຫຼິ້ນຂອງເດັກນ້ອຍເຂົາ. ມ່ວນໆເນາະ. ຍາມແລງຍາມຄ່ຳກະໄດ້ກິນເຫຼົ້າກິນເບຍ ກະແຕ່ງຢູ່ຄົວກິນ ຢູ່ກິນນຳກັນໄປແບບນີ້ ອອນຊອນພີ່ນ້ອງເອີຍ. ຕູວັງກະເມົາເຫຼົ້າແດ່ ພາກສຽງແດ່ ແລ້ວກະເປັນຫວັດເປັນໄອ. ໂອ້ຍ ຊ່ວງນີ້ນະ ຜູ້ໃດກະເປັນຫວັດເປັນໄອເປັນໄຂ້. ເດັກນ້ອຍ ມັນມ່ວນເນາະ. ແລ້ວກະຜູ້ໃຫຍ່ຜູ້ເຖົ້າເພິ່ນກະ ຜູ້ໃດມີໂທລະສັບກະເອົາມານັ່ງຫຼິ້ນແບບນີ້. ຜູ້ໃດບໍ່ມີເນາະ ຜູ້ໃດບໍ່ມີກະຊິ ຄືຄົນເຖົ້າເພິ່ນບໍ່ມີອັນສະມາດໂຟນ ບໍ່ມີໂທລະສັບ ເພິ່ນກະນັ່ງກິນເຫຼົ້າລົມກັນໄປ. ຈັບມາໃສ່ທາງໜ້າ ຈັບທາງໜ້າມາໃສ່ທາງຫຼັງໄປ ຂົນສົ່ງໄປ. ອັນນີ້ກໍເປັນບ່ອນອັນຕະລາຍເດ້ ລົງໄປແລ້ວກໍຮອດແມ່ນ້ຳ ຂຶ້ນແມ່ນ້ຳໄປກໍທາງໂຄ້ງອີກ ອັນຕະລາຍ. ຖ້າວ່າຂຶ້ນບໍ່ໄດ້ ຄົນກໍຊ່ວຍໄປຊ່ວຍກັນຍູ້ເນາະ. ຄົນເຂົ້າໄປຍູ້ ຜູ້ນີ້ກຽມຊິຂຶ້ນເວທີເນາະ ຂຶ້ນບໍ່ໄດ້ກໍລົງມາຍູ້. ຂົນສົ່ງເອົາລົດໄຖນາຂົນສົ່ງ ເຂົາກໍໄດ້ມີສາມບ່ອນ ສາມທົ່ງ ສາມຈຸດ. ປີນີ້ກໍໄດ້ 200-300 ເປົາ 200-300 ກະສອບພຸ້ນລະ. ມ່ວນໆເນາະ ການທີ່ວ່າເຮົາເຮັດວຽກເຮັດໄຮ່ເຮັດນາ ມ່ວນຢູ່ບ້ານເຮົາເຮັດແບບນີ້. ຖ້າວ່າເຮົາໄດ້ໄປຕ່າງເມືອງຕ່າງແຂວງ ຢູ່ສະໜຸກສຸກສະບາຍ ກໍຄິດຮອດບ້ານເກີດບ້ານເກົ່າທີ່ວ່າເຄີຍອັນເຮັດໄຮ່ໄຖນາແບບນີ້ຫັ້ນນະ. ບິ່ງຕາມນີ້ເນາະ ຊິບໍ່ຄ່ອຍເວົ້າສຽງຫຼາຍ ເພາະວ່າເຈັບຄໍແດ່ ມາໃຫ້ເບິ່ງວິຖີຊີວິດຊື່ໆ ອັນການເຮັດໄຮ່ເຮັດນາ ເຮັດຮົ້ວເຮັດສວນຂອງບ້ານຕູຫວັງຊື່ໆເນາະ ກະບໍ່ໄດ້ມີອັນອີ່ຫຍັງມາກມາຍກ່າຍກອງດອກ ກະບໍ່ໄດ້ມີເນື້ອໃນ ບໍ່ມີສາລະຄະດີຫຍັງເນາະ ມາຖ່າຍໄປ ແລ້ວກະຈັບດຶງມາໃສ່ ດຶງມາໃສ່ ບໍ່ໄດ້ຕັດຕໍ່ ບໍ່ໄດ້ມີອັນ ບໍ່ໄດ້ມີວັກ ບໍ່ມີຕອນ ບໍ່ມີລວງ ບໍ່ມີທາງແມ່ນຫຍັງດອກ. ບາງເທື່ອກະກິນເຂົ້າ ບາງເທື່ອກະເຮັດວຽກໄປຫຼາຍອັນສາລະພັດໄປ. ກະຊິມີແຕ່ສ່ຳນີ້ເນາະ ພາກັນເບິ່ງໄປຍາວໆໄປຫັ້ນແຫຼະ. ນ້ອງສົມກັບລຸງຂອງດີ ນ້ອງ ໃນໂທລະ ນ້ອງອຸ້ມ. ທາງຄົນລຳລຽງແນວຢູ່ແນວກິນແບບນີ້ນະ. ກະຖືວ່າເປັນການໂມ່ເຂົ້າ ຫຼືວ່າການປັ່ນເຂົ້າຢູ່ທາງອັນບ້ານຕູຫວັງເນາະ. ກະຖືວ່າການຂົນສົ່ງເອົາກັບບ້ານກັບເຮືອນ ກະຄືເອົາອັນລົດໄຖນາ ລົດເດີນຕາມໂຕນີ້ຂົນໄປ.